ນີ້ເດີອ້າຍເດີ ເປັບຊີ ວ່າຈັ່ງຊີ້ ນ້ອງຊື້ມາຝາກ. ອ້າຍເດີ ເປັບຊີ ນ້ອງຊື້ມາຝາກ. ເອົາເດີຫຼ້າເດີ ເປັບຊີເດີຫຳເດີ ມັນເຢັນໆ ຕອນມັນເຢັນກິນແຊບໆເລີຍ. ໂດຍ ໂອ້ຍ ຫຼານສາວກໍຢາກອາຍພີ່ນ້ອງເອີຍ ອາຍຜູ້ບ່າວ. ປາດໂທ້ ກຶກເອົາເພິ່ນເມື່ອຍ ຜູ້ບ່າວວ່າ ເຮີ້ຍ ຜູ້ບ່າວບອກວ່າກຶກເອົາເພິ່ນເມື່ອຍ. ແມ່ນບໍ່ລະ ຂ້ອຍຮັກເຈົ້າບໍ່? ເດີ ຢ່າຫຍອກກັບຜູ້ບ່າວບ້ານສະກີເດີ. ໂອ້ ອັນຄົນບໍ່ໄດ້ເຮັດຫຍັງ ມາຍຸກເອົາ ຍຸກເອົາ ອັນນີ້ນະ. ເບິ່ງແດ່ ດູໂຕນເຂົາເຈົ້າເດ້ ເຂົາເຈົ້າເຮັດຫັ້ນນະ. ອາເລຍນີ້ນະ ບໍ່ ອັນນີ້ນີ້ ຊ່ອຍບໍ່ໄດ້. ມາພີ່ນ້ອງເອີຍ ມາຕໍ່ກັນເລີຍ ບັດທີນີ້ກໍໄດ້ເນາະພີ່ນ້ອງເນາະ. ປາດເຕີ ທັງນີ້ທັງນັ້ນກໍມາພ້ອມບັນຍາກາດຮ້ອນໆເລີຍ ແດດໄໝ້ເລີຍພີ່ນ້ອງເອີຍ ບາດທີນີ້ກໍໄດ້ເນາະ. ປາດໂທ້ ທາງບໍ່ເຈມເພິ່ນເອົາອິດບລັອກມາສົ່ງ ທ່າມກາງບັນຍາກາດຮ້ອນອົບເອົ້າ. ເປັນຈັ່ງໃດ ລືມຫຍັງ? ກຸນແຈລົດບໍ່? ໂດຍ ໂດຍ. ເອົານີ້ແຫຼະນ້ອງ ແຖວນີ້ແຫຼະ ລົງແຖວນີ້ແຫຼະ. ໂຕ ຮ້ອນແທ້ພີ່ນ້ອງເອີຍເນາະ ຮ້ອນແຮງ ຮ້ອນແຮງ. ໂອ້ຍ ມາແມ່ນາງ ຂົນຊ່ອຍເພິ່ນແມ່ລະ. ຮະ? ພໍດີເກະກະລາວເນາະ ພໍດີເກະກະ. ເອົາ ສະບາຍດີປ້າລຸງແດ່ເດີນ້ອງເດີ. ໂດຍ ມາແຕ່ໃສ? ມາແຕ່ຊື້ນ້ຳ M100 ໃຫ້ທາງອ້າຍເພິ່ນ. ບລັອກ 2,300 ກ້ອນ ຢືມກ່ອນນະ ຊິຈ່າຍໃຫ້ດອກ. ເອົາມາແຕ່ໃສ? ຮະ? ອີຫຍັງເກາະ? ມັນວ່າມີ ບໍ່ຕ້ອງຫາໃຫ້ລຸງຢືມດອກ. ແນວວ່າເນາະ. ໂອ້ຍ ຫັ້ນ ຖືກຕີນເດ້ເອີຍ. ໂອ້ຍ ນິ້ວຂາດພຸ້ນເດ້ຫັ້ນນະ ຖືກຕີນຫັ້ນ. ອ້າຍເນາະ ເອົາ ສະບາຍດີເດີເຈມເດີ. ໂດຍ ສະບາຍດີນ້ອງ. ລືມເອົາກຸນແຈມາເປີດຊ້ຳບໍ? ລືມຊ້ຳວ່າຊັ້ນວ່າ. ເອົາມາຜູ້ສາວ ຂົນບລັອກຊ່ອຍຜູ້ບ່າວລະ. ຮະ? ກຸນແຈ 17 ມີບໍ່ນາງ? ໂດຍ ໂດຍ ໄປເບິ່ງດູ ໄປເບິ່ງດູ ກຸນແຈເບີ 17 ເດີ. ອັນນີ້ 2,000 ແລ້ວບໍ່ເຈມນີ້ນະ? 1,200. ແມ່ນ ຍັງອີກຖ້ຽວໜຶ່ງ ຍັງອີກຖ້ຽວໜຶ່ງເນາະນ້ອງເນາະ. 2,300 ເນາະ 2,300 ຍັງອີກຖ້ຽວໜຶ່ງ. ໂດຍ ຮ້ອນແທ້ນີ້. ບລັອກມາແລ້ວພີ່ນ້ອງເອີຍເນາະ. ໂອ້ຍ ຢ່າຟ້າວໄປເດີ ອັນງຸ່ນມີກນີ້ ບໍ່ແມ່ນຫຍັງດອກ ຜູ້ບ່າວເພິ່ນຊິຮ້ອນ. ແດດແຮງໂພດ ບໍ່ໄຫວເດີເຮີ້ຍ ຮ້ອນເດ້. ມາຄ່ອນຂ້າງຊິຫຼາຍເຕີບພີ່ນ້ອງເອີຍເນາະ ບລັອກ. ນີ້ລະ ມີບໍ່ນາງ? ຜູ້ສາວກຳລັງໄປຄົ້ນໃຫ້ຢູ່ ຜູ້ບ່າວເອີຍ. 17 ຈ້າ 17 ນີ້ເດ້ ອາລາ. ລະວັງມັນຫຼົ່ນຖືກຕີນເດີເຮີ້ຍ ມັນຄືເອນໆແທ້. ປາດໂທ້ ຮ້ອນ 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 ຮ້ອນອີ່ຫຼີຫຼ້າເອີຍ ສູ້ແດດບໍ່ໄດ້ ບໍ່ໄຫວ ໄໝ້ໄດ້ນີ້ເນຍ. ໄປແມ່ນາງໄປ ມີໝວກນະ ໃສ່ເສື້ອແຂນຍາວໄປ ນີ້ໄປຂົນຊ່ອຍເພິ່ນແດ່. ພໍດີຍາກລາວເນາະ ພໍດີຍາກເພິ່ນ. ໂທ້ ພີ່ນ້ອງເອີຍ ເພິ່ນກຳລັງວ່ານີ້ ມາສົ່ງກ່ອນຖ້ຽວແລກ 1,200 ກ້ອນ ຖ້ຽວທີສອງ 1,100 ກ້ອນ. ປ້າ ແມ່ໃຈດີພຸ້ນນະ ລາວກຳລັງຕຽມພື້ນທີ່ ຈັດງານຂຶ້ນເຮືອນບ້ານໃໝ່ລາວ. ເອີຍ ບໍ່ມາຊ່ອຍບໍ່ນີ້? ເອົາຂົນບລັອກລົງຊ່ອຍຜູ້ບ່າວແດ່ນີ້. ເຮີ້ຍ ເນາະ ເພິ່ນສັ່ງເສົາມາຜິດ ພີ່ນ້ອງເອີຍ. ທາງຜູ້ໃຫຍ່ໃຈດີເພິ່ນໃຫ້ບ່າວບຸນສັ່ງມາແບບນີ້ ບ່າວບຸນລາວກໍເວົ້າຢູ່ຕອນແລກ ລາວວ່າ ຄືບໍ່ສັ່ງມາສ່ຳກັນໂລດ ລາວວ່າ ເສົາເຮືອນ ລາວວ່າ. ສົງໄສເພິ່ນຄິດໃນຫົວເພິ່ນ ເພິ່ນຄິດແບບໃດນ້ອງລະ? ບໍ່ໄດ້ຄຸຍ ເຈົ້າບໍ່ໄດ້ຄຸຍກັບເພິ່ນບໍ່ຊະ? ບໍ່ໄດ້ຄຸຍ ແຕ່ວ່າລາວຊິສັ່ງສ່ຳນີ້ສ່ຳນັ້ນ ບໍ່ໄດ້ຄຸຍ ແຕ່ວ່າສັ່ງເສົາມາ. ມີແຕ່ວ່າເພິ່ນຊິສັ່ງເສົາມາໃຫ້ຊື່ຕະກີ້ນະ. ແຕ່ວ່າເຮົາຊິເຮັດ ເອົາໄມ້ເຊລາຂຶ້ນສູງສ່ຳໃດແຄ່ນັ້ນແຫຼະ. ເບິ່ງ ມີແຕ່ວ່າ ຄັນເຮົາເອົາໄມ້ໜ້າ 15 ຟາດລົງນີ້ແລ້ວ ຄັນມັນບໍ່ໄດ້ອັນນີ້ປານໃດ ເຮົາກໍເດີນຄາງໃສ່ ນີ້ໃສ່ເລີຍ. ມາໄລ່ເບິ່ງອີກຕົວໜຶ່ງວ່າຊິອັນນີ້ສ່ຳໃດ. ປ້າ ແດດແທ້ນີ້ ກໍມີບໍ່? ແດດ ມື້ເຊົ້ານີ້ຄືວ່າບໍ່ໄດ້ແດດເນາະລຸງເນາະ. ໂດຍ ຈັກແຫຼະ ມື້ເຊົ້ານີ້ຝົນຕົກໃດ໋. ຢູ່ນີ້ບໍ່ໄດ້ຕົກມື້ເຊົ້າ ບໍ່? ອໍ ຢູ່ພຸ້ນນະ ຟ້າຮົ່ວ ພີ່ນ້ອງເອີຍ ມື້ເຊົ້ານີ້. ດຽງ ສະບາຍດີປ້າລຸງໃຫ້ລູກຫຼ້າ. ໄປແມ່ ໄປໂຊະ ຂົນຊ່ອຍຜູ້ບ່າວແດ່. ຮະ? ບໍ່ໄຫວ. ບໍ່ໄຫວ? ເປັນໄດຄືວ່າບໍ່ໄຫວ? ບໍ່ສະບາຍ. ບໍ່ສະບາຍ? ເປັນຫຍັງ? ບໍ່ຮູ້ມັນເປັນຫຍັງ. ກໍມີເດ້ ເປັນ ມີໃນເຈົ້າຂອງເຮືອນ. ຮະ? ນະ ເພິ່ນໄປໃສ? ເອົ້າ ຄັນເຮັດແລ້ວ ຈຸເຈົ້າກໍຊິບໍ່ໄດ້ໄປນອນນຳລາວຢູ່ບໍ່? ນອນ ຂ້ອຍກໍເຮືອນຂ້ອຍ ແຕ່ຂ້ອຍກໍເຮັດຊ່ອຍລາວ ເອົາ ກໍໃຫ້ລາວເປັນຜູ້ນຳພາກ່ອນແຫຼະ ລຸງເອີຍ. ເກະກະເຂົາລາວວ່າ. ຂົນບລັອກນີ້ບໍ່ຖະໜັດ ຄັນວ່າເສຍຫຍ້ານີ້ພໍໄດ້ ແມ່ນບໍ່? ເສຍຫຍ້ານີ້ໂອເຄຢູ່ແມ່ນບໍ່ເນາະ? ອັນວ່າໃຜຊິຂຸດດິນອອກຈາກເຮືອນນີ້ນະ? ຄືເຈົ້າບໍ່? ປາດ ພີ່ນ້ອງເອີຍ ຍັງອີກລອບໜຶ່ງ. ອັນນີ້ຄືລອບແລກ ລອບທີສອງຕາມມາອີກ ເຕັມໝົດແລ້ວແຖວນີ້. ເຕັມເລີຍບໍ່? ເອົ້າ ບລັອກ 2,000 ກ້ອນ 2,000 ກວ່າກ້ອນເນາະ. ນີ້ໄດ້ບໍ່ 100 ຫຼືວ່າ ອັນໃດລູກ? ນີ້ໄດ້ບໍ່ 100? ເບິດນີ້ 1,200 ກ້ອນ. ໝົດນີ້ນະ? ເອີ. ຂ້ອຍຄິດວ່າ 100 ກ້ອນຊື່ໆ. 1,200 ກ້ອນລູກຫຼາ. ໄປເຫັນຄືໜ້ອຍດຽວນະ. ໂອ້ ບໍ່ນ້ອຍເດີເຮີ້ຍ ລົດຄັນບັກໃຫຍ່ໜຶ່ງ. ລຽງ ຖາມຜູ້ບ່າວຢູ່ ຖາມເປັນພາສາບ້ານໂຕເດີວ່າ ເມື່ອຍບໍ່ອ້າຍ? ຖາມດູ ຖາມດູ ໝູ່ຖາມ. ເອົາແລ້ວໝໍນີ້. ບໍ່ລະ ຄັນເປັນ ຖາມເປັນພາສາບ້ານເຈົ້າວ່າ ຖາມວ່າເມື່ອຍບໍ່ ຜູ້ສາວນີ້ເມື່ອຍ ວ່າແນວໃດ? ຮະ? ຕາແກ່ບໍ່? ເອົາເຮີ້ຍ ຖາມແມ່. ເອີ ບໍ່ໄດ້ຖາມແມ່ຜູ້ບ່າວນະ. ເອົາແລ້ວ. ເອີ ມັນກະແລ້ວແລ້ວ ອັນນີ້ນະ ບໍ່ຖາມຈັກເທື່ອ. ຮູ້ຈັກເພິ່ນຢູ່ບໍ່? ຮູ້ຈັກເພິ່ນຢູ່ບໍ່? ບໍ່ຮູ້ຈັກບໍ່? ເອົ້າ ທາງອ້າຍເພິ່ນຢູ່ບ້ານສະແລວ. ກໍມີເຈົ້າຮູ້ຈັກບໍ່ນາງ? ຮູ້ຈັກຢູ່. ເອີ ອ້າຍເພິ່ນມາໄລ່ເບິ່ງ ພີ່ນ້ອງເອີຍ ມື້ວານນີ້ 2,300 ກ້ອນ ແຕ່ວ່າບລັອກທີ່ເຫຼືອເຮັດຄອກປາຫັ້ນກະຍັງເຫຼືອຫຼາຍເຕີບຢູ່. ເກັບໄວ້ ຄັນມັນເຫຼືອກະໃຫ້ກົງມີໄວ້ເຮັດຟາມໝູ ສາວກົງມີເນາະ ກົງມີເນາະ. ເອີ ຖ້າໝູອອກລູກຫຼາຍ ແຕ່ໝູຍັງບໍ່ທັນຊື້ມາຢູ່ດຽວນີ້ນະ. ໜ້າໝູຍັງບໍ່ເຫັນ ໜ້າໝູຍັງບໍ່ທັນໄດ້ເຫັນຢູ່. ພໍໄກ່ເຮັດນຳຫຼັງລະຊິ ລາວເຫັນກ່ອນລະ ລາວເຫັນກ່ອນລະ. ໃຫ້ລາວລ້ຽງກ່ອນ. ບໍ່ໄຫວເດ້ເນາະ ນ້ອງເນາະ. ຈ້າ ຈ້າ ໄປແມ່ລ້ຽງ ໄປຊື້ນ້ຳເປັບຊີມາໃຫ້ຜູ້ບ່າວກິນແດ່ລູກຫຼ້າ. ເປັບຊີກັບນ້ຳກ້ອນເດີ. ໂດຍ ກຸນແຈນີ້ລູກ ນ້ຳກ້ອນຖົງໜຶ່ງ ເປັບຊີຕຸກໜຶ່ງ ແລ້ວກໍຊື້ນ້ຳເຢັນມາໃຫ້ລຸງນີ້ ລູກເດີ. ກົງມີນີ້ ເຈົ້າຂອງເຮືອນນີ້ຊື່ບໍ່ຈົກເທື່ອໝໍນີ້. ເຈົ້າຂອງເຮືອນບໍ່ມີເດ້ລູກ. ຮະ? ເຈົ້າຂອງເຮືອນບໍ່ມີ. ໂດຍ. ໂອ້ ຂະມັງແລ້ວເນາະ. ບັດເຂົາເຈົ້າມາຈີບແລ້ວບໍ່ກ້າເອີ້ນເຂົາເຈົ້າເຂົ້າເຮືອນນະ. ຢ່າບອກນະວ່າສ່ຳນີ້ຊິໃຫຍ່ບໍ່ທັນເຈົ້າ ໃຫຍ່ທັນໄດ໋ສ່ຳນີ້ນະ. ທັນ. ເອີ ໄປເຖົ້າກ່ອນ. ຮະ? ໂອ້ຍ ສ່ຳນີ້ເຖົ້າ ບໍ່ຈັກຄຳເວົ້າແລ້ວຂ້ອຍ. ໂທ້ ຮ້ອນອອກລົນພີ່ນ້ອງເອີຍ ຮ້ອນອີ່ຫຼີ. ໄດ້ໜໍ່ໄມ້ບໍ່? ໄດ້ບໍ່ໜໍ່ໄມ້ນະເຮີ້ຍ? ໄດ້ແລ້ວ. ບໍ່ໄດ້. ກຳລັງຊິໄປບໍ່? ກຳລັງຊິໄປຊະບໍ່? ໂອ້ຍ ໂດຍ ໂດຍ. ອັນໃດ? ໂອ້ຍ ຂອບໃຈ. ເປີດໃຫ້ແດ່ກວ່າ ບໍ່ມີມືມັນນີ້ນີ້ ໄມ້ອັນວ່າຈັບກ້ອງບໍ່ເຫັນ ພີ່ນ້ອງເອີຍ. ກິນເຂົ້າລຸງ. ຈ້າເລີຍ ຈ້າແລ້ວ. ເລກອອກມື້ນີ້ບໍ່ລຸງ? ໂດຍ. ເຈົ້າຝັນບໍ່? ບໍ່ໄດ້ຝັນ. ຄິດວ່າຢາກຊື້ເລກຫຍັງ? ຄຳວ່າເລກອອກ ຄິດວ່າຢາກຊື້ເລກເສືອກັບເລກໝາ. ເລກເສືອກັບເລກໝາ. ປ້າ ແດດອີ່ຫຼີ ພີ່ນ້ອງເອີຍເນາະ ແດດແຮງອີ່ຫຼີ ຍອມຮັບເລີຍ ແດດສຸດໆເລີຍ. ສາຍໄຟເສັ້ນນີ້ເພິ່ນນິ່ງເຮັດຫຍັງນາງ ອັນຕ່ຳໆນີ້? ສາຍຕົວນີ້ແຫຼະ. ຮະ? ສາຍເຂົາຝັງນີ້ເດ້ ເຂົາບໍ່ໄດ້ຝັງ ເຂົາເອົາໄວ້ທີ່ນີ້. ອັນນີ້ຫັ້ນໃດ ປ້າ ມັນຄືຢ່ອນຄັກແທ້. ສາຍໄຟເປັນຫຍັງເນາະ ຕິດກັນແບບນີ້ເລີຍ. ປ້າໂທ້ ຮ້ອນເດ້ເນາະ. ແດດອີ່ຫຼີມື້ນີ້ນະ ໂອ້ ອາກາດພີ່ນ້ອງເອີຍ ສຸດຍອດເລີຍວ່ະ. ອາເລຍ ເຮັດຫຍັງລູກ? ມາເລຍ ມື້ໃດຂຶ້ນເຮືອນກຶນະ? ບໍ່ ມື້ໃດຂຶ້ນເຮືອນ? ເຂົາໃຫ້ພໍ່ໄກ່ລ້ຽງງົວບໍ່ນີ້? ຮະ? ໃຫ້ພໍ່ໄກ່ລ້ຽງງົວ. ໃຜວ່າ? ເພິ່ນເວົ້າຊື່ໆ ເພິ່ນຍັງບໍ່ທັນວ່າຊິໃຫ້ລ້ຽງ. ເພິ່ນວ່າຄັນງົວມັນຖືກເປັນຕາຢາກໃຫ້ພໍ່ໄກ່ລ້ຽງແທ້ ເພິ່ນວ່າ. ແຕ່ທາງອ້າຍເພິ່ນຈະຊ່ອຍຫຼືບໍ່ຊ່ອຍກໍບໍ່ຮູ້ ຄົນທີ່ຊື້ໝູຫັ້ນແຫຼະ. ໂດຍ. ໂສ້ລົດຍານເລີຍລູກຫຼານເອີຍ. ໂສ້ມັນຍານເລີຍ ມີແຕ່ວ່າໄປເຄັ່ງໂສ້ລົດກ່ອນຈັກໜ້ອຍນີ້. ມາເດີຫຳເດີ ມາກິນເປັບຊີລະ. ໄປເອົາເຈົ້າ ນ້ຳກ້ອນນີ້ລູກ. ຮະ? ກ້ອນໝົດແລ້ວ. ນ້ຳກ້ອນເບິດ? ແມ່ນ. ເຢັນແລ້ວກໍບໍ່ເປັນຫຍັງ. ເອົາຈອກມາໃຫ້ນ້ອງເພິ່ນໄປ ເອົາຂຶ້ນໄປ. ຊື້ເປັບຊີມາລ້ຽງເພິ່ນພີ່ນ້ອງເອີຍ. ແຕ່ເມື່ອຍກໍດອກເນາະ. ໂອ້ຍ ຮ້ອນ. ມາພີ້ ມາພີ້. ບອກລາວວ່າ ນີ້ເດີອ້າຍເດີ ອັນມາເປັບຊີ ວ່າຊີ້ ເວົ້າຕິລະ. ເອົ້າ ນະ ໄປແມ້. ບອກວ່າ ອັນນີ້ເດີອ້າຍເດີ ເປັບຊີນ້ອງຊື້ມາຝາກ ວ່າຊີ້. ເອົ້າ ຢາກອາຍຫຍັງອີກ ບໍ່ນີ້ຕາຍ. ເອົ້າເນາະ ໄປບອກເພິ່ນຫັ້ນ ໄປໃຫ້ເພິ່ນຫັ້ນ ຕັ້ງໄວ້ເທິງຫັ້ນ ເທິງໆຫັ້ນນະ. ນີ້ ເທິງໆນີ້ ນີ້ເດີອ້າຍເດີ ເປັບຊີ ວ່າຊີ້ ນ້ອງຊື້ມາຝາກ. ອ້າຍເດີ ເປັບຊີ ນ້ອງຊື້ມາຝາກ. ເອົາເດີຫຼ້າເດີ ເປັບຊີເດີຫຳເດີ ມັນເຢັນໆ ຕອນມັນເຢັນກິນແຊບໆເລີຍ. ໂດຍ ໂອ້ ຫຼານສາວກໍຢາກອາຍ ພີ່ນ້ອງເອີຍ ອາຍຜູ້ບ່າວ. ປາດໂທ້ ກຶກເອົາເພິ່ນເມື່ອຍ ຜູ້ບ່າວວ່າ ເຮີ້ຍ ຜູ້ບ່າວບອກວ່າກຶກເອົາເພິ່ນເມື່ອຍ. ແມ່ນບໍ່ລະ? ຂ້ອຍຮັກເຈົ້າບໍ່? ຢ່າຫຍອກກັບຜູ້ບ່າວບ້ານສະກີເດີ. ໂອ້ ອັນຄົນບໍ່ໄດ້ເຮັດຫຍັງ ມາຍຸກເອົາ ຍຸກເອົາ ອັນນີ້ນະ. ເບິ່ງແດ່ ດູໂຕນເຂົາເຈົ້າແດ່ ເຂົາເຈົ້າເຮັດຫັ້ນນະ. ອາເລຍນີ້ນະ ບໍ່ ອັນນີ້ນີ້ ຊ່ອຍບໍ່ໄດ້. ນ້ອງເພິ່ນມາຊ່ວງບ່າຍໆ ແດດແກ່ໆເລີຍພີ່ນ້ອງເອີຍ ແດດແຮງຊ້ຳ. ໂອ້ຍ ໂຕ ຮ້ອນອີ່ຫຼີຫຼໍພີ່ນ້ອງເອີຍ. ໂອ້ຍ ລຶກພິລຶກ ຍອມໆ ຮ້ອນແຮງ. ຈັດໄປຫຳ ຈັດໄປ ເພື່ອຊິແລ້ວ. ໄດ້ແລ້ວບໍ່ເຄິ່ງໜຶ່ງນີ້ນ້ອຍ? ໄດ້ເຄິ່ງໜຶ່ງ. ປາໂທ້ ມາກໍມາແດດຊ້ຳ. ລູກພີ່ເຈມກໍພາມາແບບໂຫດອີ່ຫຼີ ລູກພີ່ເຈມແມ. ເວີຍ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າໂຈະໆກ່ອນ ໂທລະສັບບໍ່ໄຫວແລ້ວ ມັນເຕືອນແລ້ວ. ໂທລະສັບຮ້ອນແຮງ ບໍ່ໄຫວແລ້ວ. ໂອເຄອີ່ຫຼະ ສະບາຍດີປ້າລຸງແດ່. ໂດຍ ສະບາຍດີເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍຂໍອະນຸຍາດຈົບຄລິບກ່ອນພີ່ນ້ອງເນາະ. ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງເນາະ. ອາຍຸໝັ້ນຂວັນຍືນເດີພີ່ນ້ອງເດີ. ຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.